ຝົນຕົກເລີຍເນາະ. ຕົກແຮງອີ່ຫຼີຢູ່ລາວໃຕ້ນີ້ ຢູ່ມື້ໜຶ່ງໄປເອົາສັງກະສີກໍ ໂອ້ ຄວາມແຮງ ບໍ່ງາມເລີຍເນາະ ມັນຢາກແຕກ. ໂຕນີ້ພໍດີບໍ່ໂຕນີ້? ໃສ່ໄມ້ຢູ່ນີ້ແມ່ນບໍ່? ແມ່ນ ໂຕນີ້ໄປພຸ້ນ ໃສ່ໄມ້ແລ້ວກະອີຫຍັງຄືຄົບເອົາເນາະ ແລ້ວກະໃສ່ເສົາພີ້ເນາະ. ໃຫຍ່ເຕີບພີ້ເນາະ ໃຫຍ່ກວ່າຫ້ອງຄົວບ່າວນົງອີກ. ບ່ອນນີ້ນີ້ດັງໄຟ ພະອາຈານເພິ່ນວ່າ ນ້ອຍແດງ. ແມ່ນ. ບ່ອນນີ້ນີ້ບ່ອນລ້າງຖ້ວຍ ຊ່ອງມາມັນຂີ້ຫຼ້າຍ. ດຶງມັນມາເນາະ. ແລ້ວກໍນ້ອງພິນນີ້ເດ້ບັດນີ້ ຕໍ່ຕົວນີ້ໄປພຸ້ນແມ່ນບໍ່? ໄປພຸ້ນເລີຍບໍ່? ໂດຍ. ໄປຫານ້ອງພິນອີກ. ແມ່ນ. ແລ້ວກໍເອົາຫີນຕົວນັ້ນມາຖິ້ມໃສ່ໜ້ອຍໜຶ່ງ ເພື່ອມັນຊິແໜ້ນແດ່ ເອົາຫີນນຳແດ່. ເບື້ອງນີ້ນີ້ຊິຖາມພະອາຈານກ່ອນພີ້ເນາະ ເພິ່ນຊິໃຫ້ເທບໍ່? ຄັນເທນີ້ຊິ ບ່າວນົງຊິໄລ່ໄມ້ ດຶງຂຶ້ນກັບພະນາຍແດງພຸ້ນ. ບັງແຮງໜຶ່ງ ຄວາມແຮງລົມ. ແມ່ນ ຄັນມັນຊາດມາຕົວນີ້ ເວລາຈະຍັງນອນນັ້ນແຫຼະ ກຳລັງນອນກົ້ນກໍ ໂອ້ຍ ເດິກກາງຄືນ. ເອົ້າ ເປີດພາບມາບາດນີ້ ຢູ່ເຮືອນນ້ອງພິນຄືເກົ່າພີ້ເນາະ ເຂົ້າມານີ້ແຫຼະ. ເບິ່ງທາງອ້າຍແດງນີ້ແຫຼະ ເພິ່ນຊິມື້ອື່ນເພິ່ນຊິເຮັດເລີຍບໍ່ເນາະ. ຖ້າເຮັດກໍໃຫ້ເພິ່ນເຮັດແຕ່ເຊົ້າ ແລ້ວບ່າວນົງກໍຊິເຂົ້າມາ ເພາະວ່າມື້ອື່ນກໍຊິເຂົ້າມາພີ້ເນາະ ເພາະວ່າມື້ຮືຈັ່ງຊິໄດ້ຢຸດກ່ອນ ວ່າຊິຕໍ່ນ້ຳອີ່ຫຍັງໃຫ້ເພິ່ນ ໃຫ້ນ້ອງເພິ່ນຢ້ານບໍ່ທັນ ເພາະວ່າພ້າວແດ່ຄ່ຳ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງມະນົງນີ້ເນາະ. ຝົນຕົກເລີຍເນາະ ຕົກແຮງອີ່ຫຼີຢູ່ລາວໃຕ້ນີ້ ຢູ່ມື້ໜຶ່ງໄປເອົາສັງກະສີກໍ ໂອ້ ຄວາມແຮງ ພີ່ນ້ອງເອີຍເນາະ ແຮງແທ້ແຮງວ່າ. ພໍດີແລ້ວນີ້ ມາຕໍ່ເລີຍ. ເມືອບໍ່ມື້ນີ້? ເມືອກ່ອນ. ໂດຍ. ມື້ອື່ນຈັ່ງມາແກະແບບມັນ. ໂດຍ. ບໍ່ເປັນເຮັດຫຍັງ. ມື້ອື່ນຈັ່ງແກະບໍ່? ບໍ່ທັນແຫ້ງບໍ່? ທັນໄດ້ແຫ້ງ. ໂອ້ ຍັງຢູ່ ພໍດີແລ້ວມື້ອື່ນເນາະ. ແມ່ນ. ມັນບໍ່ແຫ້ງບໍ່ງາມເດ້ ມັນຢາກແຕກ. ໂຕນີ້ພໍດີບໍ່ໂຕນີ້? ໃສ່ໄມ້ຢູ່ນີ້ແມ່ນບໍ່? ແມ່ນ ໂຕນີ້ໄປພຸ້ນ ໃສ່ໄມ້ແລ້ວກະອີຫຍັງຄືຄົບເອົາເນາະ ແລ້ວກໍໃສ່ເສົາພີ້ເນາະ. ເສົາກໍບໍ່ສູງດອກ ສ່ຳນີ້ແຫຼະ ພໍດີວິດນີ້ແຫຼະ. ແລ້ວກໍຕີລະແນງຕອນນີ້ ເບື້ອງນີ້ລະແນງ ເບື້ອງນັ້ນຫັ້ນບໍ່ໄດ້ແມ່ນລະແນງ ກໍ່ຂຶ້ນເລີຍ. ແຕ່ວ່າອ້າຍແດງເພິ່ນເຮັດຄັກນະ ເພິ່ນເທເລີຍ. ຕອນນີ້ເພິ່ນເທເລີຍ ມັນແໜ້ນເລີຍເນາະ. ແມ່ນ. ກັນບໍ່ເຈາະບໍ່ນີ້ແດງ? ເຈາະຢູ່. ຈະໄດ້ເຈາະເຂົ້າບໍ່? ແມ່ນ. ຄືບໍ່ໄດ້ເຈາະ ເປັນຫຍັງ? ໂດຍ. ໂອ້ຍເນາະ ລ້າງຖ້ວຍເບິ່ງດຳເປັນດຳຜ້າໝໍ ຝົນຕົກຫັ້ນຕິ ຕົກລະເປື້ອນ. ໂຕນີ້ບໍ່ເຫຼືອໄມ້ນ້ອງພິນ ນ້ອງຈັນທະນາ ນ້ອງຈັນທະນາ ເຫຼືອບໍ່ນີ້? ກໍບໍ່ໄດ້ເຫຼືອແລ້ວ ກໍໃສ່ນີ້ກໍພໍດີເລີຍ. ນ້ອງຊື້ມາກໍ 50 ພໍບໍ່? ພໍແລ້ວ 50 ໄດ໋. ໃຫຍ່ເຕີບເນາະ ໃຫຍ່ກວ່າຫ້ອງຄົວບ່າວນົງອີກ. ບ່ອນນີ້ນີ້ດັງໄຟ ພະອາຈານເພິ່ນວ່າ ນ້ອຍແດງ. ແມ່ນ. ບ່ອນນີ້ນີ້ບ່ອນລ້າງຖ້ວຍ ກໍ່ຂຶ້ນໜ້ອຍໜຶ່ງນະ ປະມານ 20 ແລ້ວເຮັດຄືອ່າງຫັ້ນນະ ອ່າງລ້າງຖ້ວຍຫັ້ນແຫຼະ. ແລ້ວກະອີຫຍັງຄືເຈາະບ່ອນນີ້ ເຈາະທໍ່ນ້ຳມາໃສ່ກອກຢູ່ນີ້ ໃສ່ກອກ ນ້ອງຊື້ມາກອກຫັ້ນແຫຼະ. ມື້ອື່ນບັດເຈົ້າເຮັດແລ້ວກໍເຈາະໃຫ້ລາວເລີຍ ເຮັດລາວເລີຍ. ໄດ້ ໄດ້. ຫາອ້າຍແດງເຮັດເລີຍໄປເລີຍເນາະ ຕັ້ງວ່າຊ່ອຍນະ ຊ່ອຍເພິ່ນນຳແດ່ ເພາະເພິ່ນກໍບໍ່ເປັນດອກ ບໍ່ມີຜູ້ຊາຍ. ນ້ອງເພິ່ນຊິເຮັດບໍ່ເປັນດອກ ນ້ອງທອງມີເພິ່ນນະ ມີແຕ່ຫາອ້າຍແດງເຈາະໃຫ້ ແລ້ວກໍເຮັດໃຫ້ ບັດເທໝົດພຸ້ນແຫຼະຈຶ່ງເຮັດ. ນີ້ແຕ່ກໍ່ນີ້ຊື້ກໍ່ໜ້ອຍໜຶ່ງນະ. ແລ້ວມື້ອື່ນມາແລ້ວກໍກໍ່ໂຕນີ້ກ່ອນ. ເພາະວ່າບໍ່ໃຫ້ນ້ຳໄຫຼໄປພຸ້ນນະ ຖ້າບໍ່ກໍ່ນ້ຳໄຫຼເດ້ເນາະ. ແມ່ນ. ກໍ່ຂຶ້ນແລ້ວກໍເທ ເທໜ້ອຍໜຶ່ງຫັ້ນແຫຼະ ເທແລ້ວກໍເຈາະ ເທໃຫ້ມັນວິດໂຕນີ້. ໂດຍ. ເທ ເທຂຶ້ນເນາະ ສູງໆເນາະ. ແມ່ນ. ແລ້ວນ້ຳໄຫຼລົງຫັ້ນແມ່ນບໍ່? ແມ່ນ. ນ້ຳລ້າງຖ້ວຍບ່ວງຫັ້ນແຫຼະ. ແລ້ວກໍໃສ່ທໍ່ຊາວນ້ອງຊື້ມາ. ໂດຍ. ເວລາເຮົາ ບໍ່ນະ ເປີດອອກ ເປີດອອກ ຢ້ານວ່າມັນໜ້ອຍໂພດບໍ່? ທໍ່ 20 ບໍ່? ແມ່ນ. ໜ້ອຍອີ່ຫຼີເດ້ ໃສ່ທໍ່ຕົວນີ້ແຫຼະ. ບໍ່ມີບໍ່ທໍ່? ມື້ອື່ນຊິເອົາມາ ທໍ່ສັ້ນນີ້ແຫຼະ ມີດອກ. ບໍ່ໃສ່ທໍ່ກໍໄດ້ ເຈາະເອົາເນາະ. ແມ່ນ. ເຈາະແລ້ວກໍຈະເຮັດມົນໆເອົານະ ເອົາປູນສາບໜ້ອຍໜຶ່ງກໍໄດ້ ແລ້ວກໍໃສ່ຕາໜ່າງ ມີຕາໜ່າງຢາງໜ້ອຍໜຶ່ງ ເພາະບໍ່ຢາກໃຫ້ຫຍັງສັດເຂົ້າມາ. ແລ້ວກໍໃສ່ກອກຢູ່ນີ້ ບ່ອນນີ້ດັງໄຟ ບ່ອນຫັ້ນກໍໄວ້ຖ້ວຍບ່ວງຈົງຊາມ ໃຫ້ນ້ອງເພິ່ນສຳບາຍ. ຄັນບໍ່ຊິຫິ້ວ ພະອາຈານເພິ່ນວ່າຊິຫິ້ວໄປຕັກນ້ຳອີກຄືເກົ່ານະ. ແລ້ວມື້ອື່ນຈຶ່ງ ຖ້າວ່າງ ບ່າວນົງວ່າງ ຊິຕໍ່ທໍ່ໃຫ້ເພິ່ນ ຖ້າບໍ່ວ່າງກະບໍ່ໄດ້ຕໍ່ຄືເກົ່າ. ເອົາປະມານໃດ? ອ່າງບໍ່? ແມ່ນ ອ່າງຊິເຮັດຕົວນີ້ ກໍບໍ່ໃຫຍ່ດອກ. ເອົາ ສ່ຳນີ້ນະ ນີ້ມານີ້ ນີ້ກໍພໍແລ້ວ ບ່ອນລ້າງຖ້ວຍເນາະ. ເອົາສ່ຳໃດແມ່ນບໍ່? ແມ່ນ. ລ້າງຖ້ວຍຊື່ນະ ລ້າງຖ້ວຍກໍເອົາຕັກນ້ຳ ນ້ຳສ່ຳເຮັດກິນເຮັດຢາມແມ່ນບໍ່? ແລ້ວກໍນັ້ນຫຍັງ ເອີ້ນວ່າໃສ່ໝໍ້ຫຸງເຂົ້າ ໜຶ້ງເຂົ້າຫຍັງນະ. ແຕ່ວ່າຕົວນີ້ເຮັດສູງໆໜ້ອຍໜຶ່ງ ຕົວນີ້ກໍກໍ່ຂຶ້ນໃສ່ຂີ້ດິນໃສ່ ເພາະນ້ຳຊິໄຫຼພຸ້ນ. ຄັນບໍ່ກໍ່ອີກໜ້ອຍໜຶ່ງ ເປັນພັກກໍບໍ່ໄດ້ອີກ ຢ້ານນ້ຳໄຫຼລົງມານີ້. ເວລານັ້ນເຮົາອ່າງລ້າງຖ້ວຍ ແມ່ນ ເພາະວ່າຄັນດີແທ້ເຮົາກໍຈະໃສ່ອ່າງລ້າງຖ້ວຍແຫຼະ ມັນບໍ່ມີງົບ ຕອນແພງ 500,000 600,000 ມັນບໍ່ມີ. ໃສ່ແບບນັ້ນກໍໄດ້ເນາະ ມັນທຳມະຊາດດອກເຮົາ ໄປຫຼູຫຼາໃສ່ ຄັນບໍ່ຍິງຕອນເຂົ້າກໍໄດ້ຢູ່ແມ່ນບໍ່? ກໍປົດອອກກັນນະ ທໍ່ແຕ່ຫັ້ນດຶງມາພີ້ ຫຼືວ່າໃສ່ໝ່ອງນັ້ນກໍໄດ້ ດຶງມາພີ້. ຕໍ່ທໍ່ໄປນີ້ເນາະ ປະມານນີ້. ໂດຍ ເພື່ອຈະໂບກເນາະ ເຂົ້າໄປຫັ້ນ ແມ່ນ. ມັນກໍໜີບເລີຍເນາະ. ຈະໄປເຈາະຝາຕົວນີ້ ມັນໜານີ້ ໜາ ໜຶ່ງ ຂີ້ຫຼ້າຍ ມາສອງມາ ມັນຂີ້ຫຼ້າຍ. ດຶງມັນມາເນາະ ແລ້ວກໍນ້ອງພິນນີ້ເດ້ບັດນີ້ ຕໍ່ຕົວນີ້ໄປພຸ້ນແມ່ນບໍ່? ໄປພຸ້ນເລີຍບໍ່? ໂດຍ ໄປຫານ້ອງພິນອີກ ໃສ່ນັ້ນບໍ່? ຊື້ໂຕຊອງນັ້ນບໍ່? ສາມທາງເນາະ. ແມ່ນ. ທໍ່ສາມທາງ. ຊື້ຕົວຫັ້ນແລ້ວກໍຊື້ຕົວແນວບິດ ແນວປິດ. ໂດຍ ໂດຍ ໂດຍ. ໂອເຄ ມື້ອື່ນພຸ້ນແຫຼະ. ມີແຕ່ເທົ່ານັ້ນເນາະ ແລ້ວກໍຕົວນີ້ຊິເທທັງໃຫ້ນ້ອງທອງມີຂົນຂີ້ດິນມາເດີ ບໍ່ໄດ້ມັນນັ້ນຍິນບໍ່? ຂົນຂີ້ດິນມາໃສ່ໂລດນີ້ ຊອຍແດງແຫຼະ ຊອຍເພິ່ນ ບໍ່ມີວຽກເດ້ ກໍດີກວ່ານັ່ງຊື່ນະ. ບໍ່ມີຫຍັງເນາະ. ໂດຍ ສະບາຍດີນ້ອງເມ ບໍ່ມີຫຍັງກໍຊິເອົາດິນມາຖົມນີ້ກ່ອນໃຫ້ແດງໄວ້ ມັນແໜ້ນ. ແມ່ນ. ແລ້ວກໍເອົາຫີນຕົວນັ້ນມາຖິ້ມໃສ່ໜ້ອຍໜຶ່ງ ເພື່ອມັນຊິແໜ້ນແດ່ ເອົາຫີນນຳແດ່. ເບື້ອງນີ້ນີ້ຊິຖາມພະອາຈານກ່ອນເນາະ ເພິ່ນຊິໃຫ້ເທບໍ່? ຄັນເທນີ້ຊິ ບ່າວນົງຊິໄລ່ໃໝ່ລະບາດນີ້ ບໍ່ພໍເດ້ປູນ ແຕ່ວ່າຫີນນີ້ພໍເນາະ ເພາະເພິ່ນຕື່ມເດ້. ຊາຍນີ້ກໍພໍບໍ່ແດງ ເທິງໂບກ? ໄດ້ ພໍຢູ່ເນາະ. ພໍ ພໍເນາະ. ເທພໍຢູ່ ເທໂບກນະນີ້ ບໍ່ພໍບໍ່? ໂບກກໍໂບກ ມັນໂບກກັນໜ້ອຍດຽວນະນີ້ເນາະ. ນີ້ອັນ ຊິມີຫຍັງຫຼາຍບໍ່? ເບື້ອງນັ້ນກະໂບກບໍ່? ຖ້າພໍກໍໂບກເລີຍ ຖ້າບໍ່ພໍກໍບໍ່ໂບກ. ຖ້າເພິ່ນວ່າ ເອົາໃໝ່ອີກ ພະອາຈານວ່າ ຈຳເປັນນະ. ເພາະວ່າມັນຊິຕ່ຳກວ່າທາງດິນນີ້ ນ້ຳຊິໄຫຼເຂົ້າ ຊິປ່ອຍໝ່ອງນີ້ນະ. ໂດຍ ນ້ຳໄຫຼເຂົ້າໄຫຼຫຍັງຊິຍາກ ຖ້າເພິ່ນວ່າເທເລີຍ ເທເລີຍເນາະ. ຖ້າເຮືອນ ຖ້າວ່າເຕະຕ້ອງໄດ້ສຳບາຍເນາະ ຄືບ່າວນົງເວົ້ານີ້ ກໍ່ຕົວນີ້ສຸດເລີຍນີ້ ຕຶບນີ້ສຸດເລີຍນີ້ ກໍຕອກຕົວຂາວນີ້ໃສ່ເຮືອນເລີຍ ເຕີງເຕີງ ຈົບ ແໜ້ນໜາເນາະ. ແຕ່ວ່າເຕະຕ້ອງບໍ່ທັນໄດ້ເນາະ ເພາະວ່າຕາມຮີດຕາມຄອງເພິ່ນນັ້ນແຫຼະ ເຮົາກໍລົບຫຼູ່ບໍ່ໄດ້ ໃຫ້ກຽດເພິ່ນນະ. ແມ່ນຢູ່ເຮັດໃຫ້ເພິ່ນ ແຕ່ເຮົາກໍຕ້ອງໃຫ້ກຽດເຈົ້າຂອງບ້ານເພິ່ນແຫຼະ. ຍັງມອບໝາຍໃຫ້ເພິ່ນເດ້ ເຮົາມອບໃຫ້ເພິ່ນເນາະ. ຄັນເພິ່ນໄປທຸບ ເຮົາເວົ້າໄດ້ແລ້ວ. ແມ່ນຢູ່ ມອບໝາຍ ຄັນເພິ່ນໄປທຸບຖິ້ມກໍບໍ່ໄດ້ເດ້ ເພາະວ່າທາງຜູ້ໃຫຍ່ເພິ່ນມອບໃຫ້ດູແລແຫຼະ ມີເຮືອນມີຊານເປັນຫຼັງເປັນແຫຼ່ງກໍດີແຫຼະ. ຈັ່ງຊັ້ນນະ ອ້າຍແດງ ຊິກັບນະ ຟ້າວກັບ ຢ້ານຄ່ຳ. ໂດຍ ໂດຍ ໂອເຄ ພີ່ນ້ອງເອີຍເນາະ. ນ້ອງພິນ ເຮັດກິນແລ້ວບໍ່? ໜຶ້ງເຂົ້າເປົ່າໄຟແລ້ວບໍ່? ບໍ່ໄດ້ໜຶ້ງ. ຮະ? ບໍ່ໄດ້ໜຶ້ງ ຄິດວ່າບໍ່ກິນເຂົ້າກິນນ້ຳ. ໃຊ່ວ່າເອົານັ້ນນາ ພິນ ຄືບອກໃຫ້ເອົາແຜ່ບັດມາເຮັດ ບໍ່ເຮັດບໍ່? ໃຜຊິຂຶ້ນ? ບໍ່ແມ່ນຂຶ້ນນາ ແກງ ຈັກບໍ່? ແກງແຜ່ບັດໄປໂລດ ມັນຈະນອນໄດ້ແດງ ບໍ່ປຽກບໍ່? ກາງເວັນນີ້ມ່ວນຢູ່ ເຈີກາງຄືນຝົນຕົກເດ້ ຊິແລ່ນໄປທາງ ບັດມາພຸ້ນແຫຼະ ຈັກຊິເຮັດ ເຮັດແດ່ ຈັກໜ່ອຍເຈົ້າປຽກເອງນະ. ໂອເຄ ໂອເຄ ເພາະມັນພະແຮງເລີຍບ້ານນີ້ ພີ່ນ້ອງເອີຍເນາະ. FC ກໍອີ່ຕົ້ນຢູ່ພຸ້ນ ຮະ? ອໍ ບ້ານນີ້ສັງກະສີມັນຫຼຸດລົງໄປພຸ້ນໝົດນະ. ອັນດຶງຂຶ້ນໄດ້ບໍ່? ນີ້ດຶງຂຶ້ນແຫຼະ ດຶງຂຶ້ນກັບພະນາຍແດງພຸ້ນ. ບັງແຮງໜຶ່ງ ຄວາມແຮງລົມ. ແມ່ນ ຄັນມັນຊາດມາຕົວນີ້ ເວລາຈະຢາກນອນນັ້ນແຫຼະ ກຳລັງນອນກົ້ນກໍ ໂອ້ຍ ດຶກກາງຄືນ ກຳລັງ 1 ໂມງກຳລັງແຫຼະ ປຽກກໍອົດທົນແຫຼະ ຜ້າຫົ່ມປຽກໝົດແຫຼະ ຕຸ້ມເອົາ ຕຸ້ມເອົາ. ເອົາໄປບັດ ໄປພຸ້ນ ກໍມານອນຂ້າງນີ້ ຂ້າງນີ້ກໍນອນຂ້າງພຸ້ນ. ຫັ້ນຕ້ອງໄດ້ລຸກພຸ້ນແຫຼະ ບໍ່ໄດ້ປຽກເບິດ. ປຽກແລ້ວວານນີ້ນ້ອງພິນເນາະ ປຽກໝົດຢູ່ນີ້ ມາແລ່ນມາຢູ່ນີ້ ປຽກຈົນກ້ຽງ. ຜູ້ໃດເຮັດໃຫ້? ກະສ້າງຫ້ອງນ້ຳ ເຮັດນີ້ໃດ. ໂອ້ ສ້າງຫ້ອງນ້ຳບໍ່? ຄິດວ່າຜົວ ຍັງຜົວເກົ່າຫັ້ນນະ. ເພິ່ນນັ້ນແຫຼະເຮັດໃຫ້ ຂ້ອຍຂໍນຳເພິ່ນ ເພິ່ນເຮັດໃຫ້. ບໍ່ ແຕ່ຕອນນັ້ນເພິ່ນມີນັ້ນເດ້ ມັນມີນັ້ນເດ້ ບໍ່ ມີໄຟບັດບໍ່? ບໍ່ມີ ແບບນີ້ເລີຍ. ມັກຊົງໂມເດີນອີ່ຫຼີເນາະ ຕອນນັ້ນກໍຍັງໂມເດີນ. ໄດ້ສົມໃຈບາດນີ້. ໂອ້ຍ ຊົງໂມເດີນ ຂ້ອຍບໍ່ຮູ້ດອກວ່ານີ້ກໍຊົງໂມເດີນ ແຕ່ວ່າເພິ່ນເຮັດຈັ່ງໃດ ເພິ່ນວ່າ ຕົວເອງເຮັດແນວໃດກໍຢູ່ ເພິ່ນວ່າແນວນັ້ນ. ເຮົາບໍ່ມີເດ້ ເຮົາເຮັດສ່ຳນີ້ກໍບໍ່ແມ່ນວ່າເຮົາບໍ່ຢາກອັດຫັ້ນນະ ເພາະວ່າ ສົມວ່າໂມເດີນອີ່ຫຼີ ເຮືອນຕອນນັ້ນກໍໂມເດີນ ນີ້ກໍໂມເດີນ ເພິ່ນວ່າ ແຕ່ໂມເດີນຕອນນີ້ພະແລ້ວນີ້ ໂມເດີນຕອນນີ້ບໍ່ໄດ້. ຕູດກໍໄດ້ ສັງກະສີ ຕູດໄດ້ບໍ່? ບໍ່ໄດ້ແນວໃດ ມັດເອົາ ມັດເອົາເດ້ ບໍ່ໄດ້ ມັດ ບໍ່ໄດ້ຕອກໄດ້ຫຍັງ. ເພິ່ນບໍ່ໄດ້ຕອກເດ້ ມັດເອົາ. ຂະໜາດຂຶ້ນນີ້ກໍຍັງບຸສັງກະສີ. ຄືວ່າຜົວເຮັດບໍ່ແມ່ນ? ບໍ່. ຕອນນັ້ນຜົວປະກັນແລ້ວບໍ່? ປະດົນແລ້ວ ອັນນັ້ນວ່າ 2 ປີແລ້ວ. 2 ປີແລ້ວຈັ່ງລົງແຕ່ນຳພໍ່ແມ່. ບໍ່ ຂ້ອຍຢູ່ນຳ ຂ້ອຍລົງແຕ່ນຳພໍ່ແມ່ຫັ້ນ 2 ປີແລ້ວ. ແຕ່ກີ້ເຮືອນຢູ່ໃສເຮືອນ? ເດີ ເບື້ອງລຸ່ມເດີ ຂ້ອຍມຸງເຮືອນໄຟບັດຢູ່. ຢູ່ໃສ? ເບື້ອງນາບ່າວຫັ້ນແຫຼະ ດິນເພິ່ນ ຂ້ອຍຂໍຢູ່ເດ້ ທຳອິດເດ້. ຢູ່ກັບຜົວຫັ້ນ? ຢູ່ກັບຜົວທຳອິດ. ຢູ່ກັບຜົວ. ໂອ້ ມຸງໄຟບັດ. ແອ້ມໄຟບັດ. ແມ່ນ. ເອົ້າ ບໍ່ຄ່ອຍມາ ຂ້ອຍມາຄືບໍ່ເຫັນ ຂ້ອຍມາ. ໂອ້ ຊ່ວງຫັ້ນບໍ່ເຫັນດອກ. ຍັງລີ້ ລີ້ ລີ້ຢູ່ຖ້ຳ. ລີ້ຢູ່ຖ້ຳ. ມັນບໍ່ທັນຮອດເວລາເດ້ເນາະ ເພິ່ນບໍ່ທັນຮອດເວລາບຸນເດ້. ບຸນບໍ່ທັນຮອດ. ມັນບໍ່ທັນຮອດ. ບຸນຮອດແລ້ວເຫັນເດ້. ບຸນຮອດຍອດເທິງຊະ. ບ່າວນົງກໍມາໄດ້ຕອນນັ້ນ 2 ປີຫຼັງ ເລາະມາຖີບແທ້ນີ້. ພວກນ້ອງບໍ່ເຄີຍເຫັນເລີຍ ພວກບ່າວນົງມາ ແຕ່ວ່າຄັນພວກບ່າວເລ່ຫັ້ນເຄີຍ. ກໍນັ້ນແຫຼະ ມານຳເພິ່ນນັ້ນແຫຼະ. ເຄີຍ. ຈັກຄືກັນແຫຼະ ພວກລູກຂ້ອຍກໍ ສ່ວນນ້ອງລີ້ນ້ອງຫຍັງນີ້ ພວກອ້າຍໝົດເລີຍໄປຖ່າຍແຕ່ກີ້ ຕອນນັ້ນຖ່າຍວິຖີຊີວິດ. ແມ່ນ້ອງລີ້ວ່າ ແມ່ນ້ອງລີ້ວ່າຊິໃຫ້ເຂົາມາສຳພາດນ້ອງ ພໍດີນ້ອງວ່າບໍ່ນະ ນ້ອງອາຍ. ນ້ອງບໍ່ຢາກ ຕອນນັ້ນຍັງອາຍ. ກໍອາຍຄືກັນ ທັງອາຍ ນ້ອງ ອາຍທຸກນີ້ບໍ່ ຫຼືວ່າອາຍແບບໃດ? ອາຍຄວາມທຸກ ເພາະເຮົາບໍ່ມີດິນ. ໂອ້ຍ ຄັນອາຍຄວາມທຸກ ບໍ່ຈັກຊິວ່າແຫຼະ ພີ່ນ້ອງເອີຍເນາະ. ຄັນອາຍແບບອາຍ ໂອ້ ບໍ່ຢາກ ເຮົາອາຍກ້ອງອາຍຫຍັງກໍຖືກຢູ່. ຄັນອາຍທຸກໄດ້ຍາກນີ້ ອາຍບໍ່ເປັນເລີຍ. ກໍອາຍກ້ອງນີ້ແຫຼະ. ບໍ່ແມ່ນວ່າອາຍແຕ່ກ້ອງ. ແຕ່ຕອນນັ້ນບ່າວນົງມາກໍບໍ່ຮູ້ ເພາະວ່າກໍເລາະມາຖີບເດ້. ຖາມນ້ອງດານ້ອງຫຍັງວ່າ ມີບໍ່ຄົນທຸກຄົນຍາກ? ບໍ່ມີອ້າຍເອີຍ. ໂອ້ ມີແຕ່ຄົນລວຍແຫຼະ ເຂົາຊິວ່າ ບໍ່ມີຄົນທຸກ ມີແຕ່ຄົນລວຍ. ເອົາໄປເອົາມາ ເອົາໄປເອົາມາກໍມີເນາະ. ແຕ່ວ່ານີ້ນີ້ ທຳອິດວ່າບ່າວນົງມາໄປສວນຢູ່ແຕ່ລະເທື່ອ ແຕ່ວ່າຄິດວ່າເພິ່ນມີເດ້ ເອົາໄປມາກໍບໍ່ມີ. ແນມເບິ່ງເຮືອນເດ້ ໄປສວນຕອນນັ້ນກໍ ໂອ້ ທຸກບໍ່ວ່າ ເບິ່ງຢູ່ ຊິເຂົ້າຢູ່ ແຕ່ວ່າຢ້ານຄືມີນະ ໃນເມືອງ ເຮືອນມາຫ່າງຈາກກາງ. ໂອ້ ອອກໃໝ່ບໍ່? ຕູ້ແຊ່ບໍ່ ຫຼືຕູ້ຊັກຜ້າ? ເອົາ ໄດ້ຍິນໝູ່ອັນນັ້ນໃຜແຫຼະ ແມ່ອັນນັ້ນບໍ່? ຜູ້ສາວວ່າຕົວເອງໄດ້ຍິນວ່າ ອັນນັ້ນແມ່ ແລ້ວເຂົາບໍ່ຮູ້ເກັບສະດາໄວ້ໃຫ້ເດີ ພໍ່ ໄປຈັດ ພໍ່ນ້ອງດາ ເພິ່ນປ່ວຍໜັກ ແຕ່ຈັກຊິຊ່ອຍແນວໃດ ບ່າວນົງກໍບໍ່ມີ ອີ່ຕົນນ້ອງເພິ່ນນີ້ດອກ ມັນພາໄປໂຮງໝໍນີ້ກໍໄດ້ຢູ່ ແຕ່ວ່າພາໄປກໍຄືເກົ່າແຫຼະ ປົວບໍ່ໄດ້ເນາະ ປົວບໍ່ໄດ້ແມ່ນເນາະ ໂລກອັນນັ້ນ ຕ້ອງແບບບຳບັດເລີຍຫັ້ນແຫຼະ ຈະຕ້ອງມີເງິນຫັ້ນນະ. ຂ້ອຍຕື່ນຕີມື້ນັ້ນລາວໄອ ແບບເຂົາມາແຕ່ສວນລາວໄອ ໄອ ໄອ ເທິງໄອເທິງຫົວເລີຍ ເພາະວ່າພີ່ນາງ ຢູ່ໃສ? ມື້ເຂົາໄປສີດ ພໍ່ນ້ອງດາບໍ່? ເອີ ພໍດີເຂົາວ່າ ນັ້ນນີ້ແຫຼະ ຊ່ວງນີ້ຫັ້ນລາວມັກຫົວ ເຂົາວ່າ. ອ້າວ ຫົວ? ເອີ ແບບຫົວຢ່າງດຽວ. ເອີ ເດ້ເນາະ ນັ້ນແຫຼະ ບໍ່ຮູ້ຄືກັນ ລາວກໍວ່າລາວເປັນອີ່ຫຍັງ ພໍດີເຂົາວ່າຊ່ວງນີ້ລາວມັກຫົວ ລາວເຈັບ ແຕ່ວ່າລາວຢາກຫົວ ລາວຫົວ ແຕ່ວ່າລາວປາກ ໂອ້ຍ ຫົວແຕກບໍ່ຈັກອ້າຍ. ເທື່ອແລ້ວບໍ່ຕັບ ລາວປາກບໍ່ເປັນ ແຕ່ວ່າລາວຢາກຫົວຢ່າງດຽວ ໄອແຕ່ຫົວບໍ່ໂນ ຢ່າງດຽວ. ຂ້ອຍເອົາມາແຕ່ສວນ ແຕ່ວ່າຊິໄປຢ້ຽມຢາມກະ ຈັກຊິຢ້ຽມຢາມໃດເນາະ ມີແຕ່ຊື້ ມື້ນັ້ນໄປກັບບ່າວຕຽງກະຊື້ໝາກໄມ້ຊື່ ລາວກະກິນໄດ້ໝົດຫັ້ນນະ ນ້ອງດາ ກະຖ້າຢູ່ ຄິດວ່າຊິມີ FC ເພິ່ນຊົດຊ່ອຍບໍ່ ຄິດວ່າພໍໄດ້ຊື້ໄປປະພຶດ ກະບໍ່ມີ ກະຊ່ອຍນ້ອງໄດ້ສ່ຳນັ້ນເລີຍ ຖ້າໃຫ້ເປັນສະພານບຸນໃຫ້ເພິ່ນ. ແມ່ນຫຍັງເຫັດ? ເອີ ເຫັດຫູ ເຫັດຫູໜູ. ນ້ອງພິນກະມີແຕ່ນັ້ນແຫຼະ ຍັງແຕ່ໄມ້ເຊີລາເນາະ. ເອີ ມື້ແລງນອນຫຼັບຢູ່ຕິບັດນີ້? ບໍ່ ແມ່ນອົກຫັກບໍ່? ອົກຫັກນຳຜູ້ບ່າວ. ຢ່າພາວເອົາຜົວເດ້ ຈັກປີນີ້ ລືມແລ້ວ 17 ເອີ 30 ປີເອົາຜົວ. ເອົ້າ ຖືກບໍ່? ຄັນເອົາໄວກວ່ານີ້ເດ້ ເຫັນບໍ່? ເອື້ອຍເປັນແບບຢ່າງ ເອື້ອຍນີ້ແຫຼະ ເອື້ອຍເອົາຈັກປີ? ເອື້ອຍເອົາອາຍຸຕັ້ງແຕ່ 14 ປີ ນະ 14 ປີພຸ້ນ ເບົາ ສາວໄວຖິ່ນ ສາວໄວ ສາວແຮງອີ່ຫຼີ. ສະຕາເຮົາບໍ່ດີກັນນີ້ແຫຼະ ມັນບໍ່ແມ່ນສະຕາແຫຼະ. ເອີ ເຮົາເລືອກເອົາເອງເດ້ຕັນເນາະ. ບໍ່ໄດ້ເລືອກໄດ໋. ຈະໄດ້ບໍ່ໄດ້ເລືອກ ເຂົາມາເອົາເອງ. ບໍ່ໄດ້ເລືອກ ແລ້ວກໍບໍ່ໄດ້ຄິດວ່າຊິເອົາ. ເຮັດຈັ່ງໃດ? ແຕ່ວ່າຈຸດປະສົງຂອງຜູ້ໃຫຍ່ເດ້. ໂອ້ ເອີ ແບບດັ້ງເດີມບໍ່? ນ້ອງກໍຊິບໍ່ເວົ້ານະ. ແບບດັ້ງເດີມບໍ່? ແບບຮີດດັ້ງເດີມແມ່ນບໍ່? ໃຊ່ ນ້ອງເດີມ. ເອົາ ຮີດແບບດັ້ງເດີມ ສະໄໝແຕ່ກີ້ ຄືອັນວ່າເຮົາບໍ່ມັກ ແຕ່ວ່າຜູ້ໃຫຍ່ເຂົາມັກ. ເອີ ແມ່ນ. ຫັ້ນແຫຼະ ຮີດດັ້ງເດີມຄື ແຕ່ນ້ອງພິນບໍ່ມີຕິ? ບໍ່ມີກົດນັ້ນແຫຼະເນາະ ປ່ອຍວາງເລີຍເນາະ. ເອີ ມັກຜູ້ໃດເອົາຜູ້ນັ້ນແມ່ນບໍ່? ແລ້ວແຕ່ເຮົາ. ເອີ ດີນັ້ນນະ. ນີ້ແຫຼະຊີວິດ. ແຕ່ວ່າສະໄໝແຕ່ກີ້ນີ້ພີ່ນ້ອງເອີຍເນາະ ໂດຍ ໂດຍ ເດີນທາງປອດໄພ. ເອີ ສະໄໝແຕ່ກ່ອນນີ້ ຊົນເຜົ່າທາງເມຍບ່າວນົງກໍຄືກັນເນາະ ແລ້ວກໍທາງຊົນເຜົ່ານ້ອງພິນນີ້ ຊົນເຜົ່າກະຕູກໍຄືກັນ ຊົນເຜົ່າຕາຫຼຽງກໍຄືກັນ ເຂົາເຈົ້າຈະໝັ້ນໄວ້ກ່ອນ ຫຼືວ່າເຂົາມັກ ຜູ້ໃຫຍ່ຕໍ່ຜູ້ໃຫຍ່ມັກກັນ ມັກລູກຫັ້ນນະ ມັກແບບນິໄສໃຈຄໍ ແລ້ວກໍໄປຖາມ ຖາມແລ້ວເອົາເລີຍ. ເອີ ຈັກບໍ່? ໂດຍ. ເຈົ້າບໍ່ເອົາບໍ່ໄດ້ ບັງຄັບຕ້ອງເອົາ ຄັນບໍ່ເອົາບໍ່ແມ່ນລູກເຮົາແລ້ວ ເຂົາວ່າແນວນັ້ນ ຈຳເປັນ. ເອີ ລຸ້ນເມຍອ້າຍກໍຄືກັນເດ້ ແຕ່ເມຍອ້າຍຜືນເດ້ ບໍ່ເອົາ ຈັກບໍ່? ຜືນຈາກການບັງຄັບນັ້ນແຫຼະ ບໍ່ມັກເດ້ ບໍ່ມັກກໍຄືບໍ່ມັກ ເຮົາບໍ່ມັກເດ້. ເອີ ບໍ່ມັກເດ້. ແຕ່ວ່າແມ່ເຖົ້າຂອງອ້າຍນີ້ຈຳເປັນ ມັກບໍ່ມັກກໍຕ້ອງເອົາ. ປົບເດ້ ເຂົາປົບ ແຕ່ບໍ່ໜີ ໜີກະພໍ່ແມ່ໄປນຳເອົາຫັ້ນແຫຼະ ເຮັດສະໄໝແຕ່ກີ້ແບບນັ້ນເນາະ. ເນາະ ອັນນັ້ນຄືນ້ອງ ນ້ອງກໍຍັງເດັກນ້ອຍເດ້ ນ້ອງບໍ່ຮູ້. ມີແຕ່ບ່າວຜູ້ເສຍຫັ້ນລະເວົ້າວ່າ ໃຫ້ເອົາ ຄັນເຈົ້າບໍ່ເອົາ ເຈົ້າຕ້ອງເສຍໃຫ້ບ້ານໃຫ້ເມືອງເຂົາ ເພິ່ນວ່າ ເຈົ້າຕ້ອງຫາຄວາຍງົວໃຫ້ເຂົາ. ຍາກ ຊິຫາຈັ່ງໃດ ຕົວເອງບໍ່ໄດ້ຜິດອີ່ຫຍັງ ຍັງເວົ້າ. ບໍ່ເອົາກໍຕ້ອງເອົານະ. ຈັ່ງໃດບໍ່ຜິດລະວ່າ ເຂົາມາຫຼິ້ນນຳເຈົ້າ ເອົາ ລາວມາຫຼິ້ນກໍມີແຕ່ສອງມື້ ເຂົາວ່າ. ມັນຊິເປັນອີ່ສັງ ເຂົາວ່າ ບໍ່ແມ່ນຊິໄດ້ຢູ່ນຳກັນ ມາລົມຊື່ໆເນາະ. ລາວມາລົມຊື່ໆ ມັນຊິຜິດອີ່ສັງ ບໍ່ນະ ຈັ່ງໃດກໍຕ້ອງເອົາລາວວ່າ ເຈົ້າບໍ່ເອົາ ເຈົ້າເສຍລາວວ່າ. ລູກລາວບໍ່? ກໍບໍ່ແມ່ນລູກລາວ ນ້າບ່າວເຮົາເອງຫັ້ນນະ. ແຕ່ວ່າເຂົາຢາກ ບັງຄັບບໍ່ໄດ້ແລ້ວເນາະ. ປ້ານາຍ ເພິ່ນກໍເວົ້າໃຫ້ເຮົາແນວນັ້ນ. ຢາກກິນງົວ ຢາກກິນຫົວຄວາຍບໍ່? ຫັ້ນເດ້ ເຮົາບໍ່ຮູ້ ເຮົາບໍ່ຮູ້. ສະໄໝແຕ່ກີ້ແບບນັ້ນຫັ້ນແຫຼະ ພີ່ນ້ອງເນາະ ແຕ່ດຽວນີ້ມັນພັດທະນາແລ້ວເດ້ ກໍດີແທ້ເອົາ ພໍດີໄປເອົາມາເພິ່ນກໍຄິດຕົວະເຮົາວ່າ ຈະໄປຢູ່ນຳເຂົາ 3 ວັນ ແລ້ວກໍກັບມາໄດ້ ກໍຄິດວ່າອີ່ຫຼີຫັ້ນແຫຼະ ຄວາມເພິ່ນຄິດຕົວະ. ຄິດເອົາໄປເອົາມາ ຂ້ອຍກໍເລີຍຖາມ. ຢູ່ຈັກປີ ຢູ່ກັບຜົວກົກ? ປີປາຍ ປີ 4 ເດືອນ. ກໍຖືວ່າດົນເຕີບ ຍ້ອນວ່າຄວາມບໍ່ມັກຫັ້ນແຫຼະພີ່ນ້ອງເນາະ ອົດຢູ່ອົດທົນໄດ້ສ່ຳນັ້ນກໍດີແລ້ວ. ເຮົາທັງຜົວ ທັງຜູ້ບ່າວກໍບໍ່ມັກນະ ທັງຜູ້ຍິງກໍບໍ່ມັກຫັ້ນນະ ແຕ່ວ່າຖືກຜູ້ໃຫຍ່ບັງຄັບ ແຕ່ວ່າແຕ່ດັ້ງເດີມແລ້ວກໍແລ້ວໄປ. ເພາະວ່າຄິດວ່ານ້ອງໄດ້ຮຽນຈົບເດ້ ເພາະວ່າມີຄົນຊິສົ່ງເສີມໃຫ້ຮຽນເດ້ ຄິດວ່ານ້ອງຊິຮຽນຈົບ. ຈົບ ມ.ຫຍັງເຈົ້າ? ກໍບໍ່ໄດ້ຈົບອີ່ສັງເລີຍ. ຈົບ ປ.ຫຍັງ? ຈົບ ມ.1. ຫັ້ນ ໂອ້ ມ.1 ກໍເກັ່ງເດ້ນະເນາະ ເກັ່ງແລ້ວ ມ.1. ກໍບໍ່ເກັ່ງ. ໄດ້ແລ້ວ ມ.1 ກໍ ອັນນີ້ກໍຕອນນ້ອງຮຽນກໍມີແຕ່ພວກອາຈານເຂົາສົ່ງເສີມໃຫ້ ໄດ້ຄິດວ່າຈະໄດ້ຢູ່. ມີທຶນມີຮອນໄດ້ສະໄໝເພິ່ນຮຽນ. ແຕ່ວ່າກໍບໍ່ໄດ້ຕາມຄວາມຫວັງຂອງຕົວເອງຫັ້ນນະ. ຄວາມຫວັງຂອງຜູ້ໃຫຍ່. ໂອເຄ ກັບກ່ອນ ຕອນນັ້ນບໍ່ຂອງກິນ ໂດຍ ກິນແລງ. ກັບອັນນັ້ນ ຊີ້ນໄກ່ໂຕວ່ານ້ອງຊື້ມື້ນັ້ນເດ້. ປາ ເອົາ ຂອງນ້ອງແຊ່ເດ້ ນ້ອງໄປແຊ່ແລ້ວໜຶ່ງມາມັນກໍມີຂອງກິນ ນ້ອງເຮັດໃຫ້. ໂອ້ ນ້ອງກໍເລີຍບໍ່ເຮັດ. ສອງມື້ສາມມື້ແລ້ວ ມັນຍັງແຊ່ກິນຢູ່ ຖືວ່າດົນເຕີບ ປະຢັດຂອງກິນນະ. ກັບກ່ອນເດີແມ່ເດີ. ໂດຍ ເອົາ ຢູ່ດີມີແຮງ. ໂດຍ ໂດຍ ສະບາຍດີເດີ. ໂດຍ ສະບາຍດີ. ຜູ້ສາວຄົນງາມ 15 ປີ ເອົາຜົວບໍ່ໄດ້ເດີ ຍິນບໍ່? ເຫັນບໍ່ໄດ້ ເອົາຜົວນ້ອງພິນນີ້ 25 ປີ 25 ປີ ອັນນີ້ນີ້ 30 ປີ 30 ປີ ທົນບໍ່ໄຫວແລ້ວ. ເນາະ 30 ປີນີ້ບໍ່ໄຫວແລ້ວ ຢ້ານໂຕນຳຜູ້ບ່າວແລ້ວ. ໄປພີ່ນ້ອງເນາະ ເດີນທາງກັບກ່ອນ. ໂອເຄພີ່ນ້ອງ ຄລິບນີ້ມາລຸງກະຊິເດີນທາງກັບກ່ອນເດີ ມີແຕ່ມື້ອື່ນພຸ້ນແຫຼະ ຈຶ່ງວ່າກັນພີ່ນ້ອງເນາະ. ທາງອ້າຍແດງຊິມາເຮັດຕົວນີ້ກ່ອນ ແລ້ວຈຶ່ງວ່າເຮັດເຮືອນນ້ອງພິນພີ່ນ້ອງເນາະ. ເພາະວ່າຊື້ຊອກສັງກະສີມາຮຽບຮ້ອຍແລ້ວພີ່ນ້ອງເນາະ. ກໍໝົດໄປ 4 ລ້ານປາຍ ສັງກະສີພີ່ນ້ອງເນາະ. ແຕ່ວ່ານ້ອງຈັນທະນາກໍ 2 ລ້ານປາຍ ກໍຊິໄດ້ຫັກເຂົ້າມາຫານ້ອງພິນພີ່ນ້ອງເນາະ ເອົາເງິນນ້ອງພິນກ່ອນ ແຕ່ວ່າເງິນກະຈັນທະນາກໍຍັງບໍ່ທັນເອົາພີ່ນ້ອງເນາະ ເພາະວ່າຢູ່ໃນບັນຊີ ບໍ່ຫານປະເງິນຢູ່ໃນຖົງດອກພີ່ນ້ອງເນາະ ມີແຕ່ປະບັນຊີຈັ່ງສະບາຍ. ໄປພີ່ນ້ອງເນາະ ເດີນທາງກັບກ່ອນບັດນີ້. ສະບາຍດີເດີນ້ອງມິກເດີ. ສະບາຍດີເດີ. ໂດຍ ໄປ ຄລິບໜ້າເດີພີ່ນ້ອງເດີ ໄປ ບາຍບາຍ.